ສະບາຍດີທຸກຄົນທີ່ກຳລັງຮັບຟັງຢູ່. ຂ້າພະເຈົ້າຈະມາຖາມກຳລັງຮັບຟັງຢູ່ທຸກຄົນວ່າ ໂລກນີ້ເປັນແນວໃດ ຫຼືວ່າມະນຸດເຮົາເປັນແນວໃດ ຫຼືວ່າກ່ຽວຂ້ອງແນວໃດ? ຂ້າພະເຈົ້າຈະຖາມວ່າ ລະຫວ່າງຍຸງກັບມົດແດງນັ້ນ ອັນໃດສ້າງຍາກກວ່າ? ບາງຄົນຕອບງ່າຍໆ ໂອ້ ເຄື່ອງບິນນີ້ສ້າງຍາກກວ່າ ເພາະວ່າເຄື່ອງບິນນັ້ນເປັນລຳໃຫຍ່ເນາະ ແລະ ບິນທົ່ວຟ້າໄດ້. ແຕ່ບາງຄົນຕອບວ່າມົດແດງນັ້ນສ້າງງ່າຍກວ່າ ເພາະວ່າມົດແດງມັນຕົວນ້ອຍໆ ປັ່ນໜ້ອຍໜຶ່ງກໍໄດ້ແລ້ວ. ແຕ່ຖ້າສົມມຸດວ່າຂ້າພະເຈົ້າມີເງິນ ມີຄວາມຮູ້ ມີຄວາມສາມາດ ຂ້າພະເຈົ້າສ້າງຍົນນັ້ນໄດ້ບໍ່? ໄດ້ເນາະ ເພາະວ່າຍົນນັ້ນກໍມະນຸດສ້າງຂຶ້ນມາຢູ່ແລ້ວ. ແຕ່ຖ້າສົມມຸດວ່າຂ້າພະເຈົ້າມີເງິນ ມີຄວາມສາມາດ ມີຄວາມຮູ້ ແລ້ວຂ້າພະເຈົ້າສ້າງມົດແດງນັ້ນໄດ້ບໍ່? ບໍ່ເນາະ ເພາະວ່າມົດແດງນັ້ນມີຊີວິດ ເພາະວ່າມະນຸດເຮົາ ສິ່ງທີ່ມີຊີວິດນັ້ນບໍ່ສາມາດສ້າງມັນໄດ້ເນາະ. ແລ້ວຂ້າພະເຈົ້າຈະພະຍາຍາມອະທິບາຍຜູ້ໃດຜູ້ໜຶ່ງວ່າ ຍົນທີ່ກຳລັງບິນມາຢູ່ທົ່ວຟ້າ ແລ້ວຂ້າພະເຈົ້າກໍເວົ້າກັບຜູ້ໃດຜູ້ໜຶ່ງນັ້ນວ່າ ໂອ້ ຍົນອັນນີ້ມັນເກີດຂຶ້ນມາເອງເດີ. ແລ້ວຄົນທີ່ຟັງນັ້ນກໍຈະເຊື່ອນຳຂ້ອຍບໍ່? ບໍ່ເນາະ ເພາະວ່າຍົນນັ້ນມັນເກີດຂຶ້ນມາເອງບໍ່ໄດ້ ມີຜູ້ສ້າງ. ສະນັ້ນ ມົດແດງນ້ອຍໆທີ່ສ້າງຍາກກວ່າ ຫຼືວ່າຍົນຫຼາຍເທົ່າ ມາເກີດຂຶ້ນມາເອງໄດ້ແນວໃດ? ສະນັ້ນ ມົດແດງນັ້ນກໍບໍ່ໄດ້ເກີດຂຶ້ນມາເອງ ຕ້ອງມີຜູ້ສ້າງ ນັ້ນກໍຄືພະເຈົ້າເນາະ. ແລະ ພະເຈົ້າຍັງບໍ່ພຽງແຕ່ສ້າງມົດແດງເທົ່ານັ້ນ, ພະເຈົ້າຍັງສ້າງສັບພະທຸກສິ່ງທີ່ໃນໂລກນີ້, ສິ່ງທີ່ເຮົາເບິ່ງບໍ່ເຫັນ ແລະ ສິ່ງທີ່ເຮົາເບິ່ງເຫັນ. ສິ່ງທີ່ເຮົາເບິ່ງເຫັນນັ້ນກໍຄືຕົ້ນໄມ້, ພູ, ນ້ຳ, ສັດຕ່າງໆ ແລະ ສິ່ງທີ່ເຮົາເບິ່ງບໍ່ເຫັນນັ້ນກໍຄືລົມພັດ, ຄວາມຮູ້ສຶກ, ອາກາດ, ແລ້ວກໍຄວາມຮັກຕ່າງໆເນາະ. ແລະ ສິ່ງທີ່ດີທີ່ສຸດທີ່ພະເຈົ້າສ້າງນັ້ນກໍຄືມະນຸດເຮົາອີກເນາະ. ແລະ ພະເຈົ້າບອກວ່າສ້າງມະນຸດນັ້ນໃຫ້ຄືລັກສະນະຂອງພະເຈົ້າ. ແລະ ມີຄົນຈະຖາມວ່າ ໜ້າເຈົ້າຄືລິງ ເຈົ້າມັກບໍ່? ແຕ່ມີຄົນຈະຖາມອີກວ່າ ໜ້າເຈົ້າຄືດາລາ ເຈົ້າມັກບໍ່? ມັກເນາະ. ແລະ ມີຄົນຈະຖາມອີກວ່າ ເຮີ້ຍ ໜ້າເຈົ້າຄືຄົນ ກວນຕີນແນວນີ້ເນາະ ເພາະເຮົາເປັນຄົນຢູ່ແລ້ວ ແມ່ນບໍ່? ຖ້າມີຄົນຈະຖາມວ່າ ເຈົ້າໜ້າຄືລິງ ອາດຈະພໍໃຈ ເພາະວ່າເຮົາບໍ່ແມ່ນລິງເນາະ. ເພາະວ່າມະນຸດເຮົາມີວິນຍານ ແຕ່ສັດບໍ່ມີວິນຍານ. ຕົວຢ່າງ ເວລາໝາຮ້າຍ ໝາກໍຈະເຫົ່າ ຫຼືວ່າຈະກັດເຮົາເນາະ. ເວລາໝາດີໃຈ ໝາກໍຈະແລ່ນມາຫາເຮົາ ມາກອດເຮົາອີກເນາະ. ແຕ່ມະນຸດເຮົາບໍ່ແມ່ນ. ມະນຸດເຮົານີ້ ລະວ່າພາຍນອກ ພາຍໃນສາມາດຂັດແຍ່ງກັນໄດ້. ຕົວຢ່າງ ສົມມຸດທີ່ກຳລັງຮັບຟັງນີ້ຢູ່ ດ່າຂ້ອຍ ໃນໃຈດ່າຂ້ອຍ ຈົ່ມຂ້ອຍໄດ້ ແຕ່ວ່າພາຍນອກເຮົາສາມາດຍິ້ມໃສ່ກັນໄດ້. ນີ້ແຫຼະ ມະນຸດເຮົາ ລະວ່າພາຍນອກພາຍໃນບໍ່ຄືກັນ ແລະ ມະນຸດເພາະວ່າມີຈິດວິນຍານ ແລະ ຈິດວິນຍານນີ້ແຫຼະທີ່ພະເຈົ້າສ້າງໃຫ້ຄືກັບພະເຈົ້ານັ້ນ. ຫຼັງຈາກທີ່ພະເຈົ້າສ້າງມະນຸດແລ້ວ ພະເຈົ້າກໍບອກກັບມະນຸດວ່າ ຖ້າມະນຸດເຊື່ອຟັງພະເຈົ້າ ມະນຸດກໍຈະມີແຕ່ຄວາມສຸກ ແລະ ຈະບໍ່ຕາຍ. ແຕ່ຖ້າມະນຸດບໍ່ເຊື່ອຟັງພະເຈົ້າ ມະນຸດກໍຕົກໃນຄວາມບາບ ແລ້ວຄວາມບາບກໍເກີດຂຶ້ນ ແລະ ຄວາມບາບນີ້ແຫຼະທີ່ເຮັດໃຫ້ມະນຸດນຳໄປສູ່ຄວາມຕາຍນັ້ນ. ຕົວຢ່າງ ພໍ່ຄົນໜຶ່ງທີ່ລ້ຽງລູກ ແລ້ວພໍ່ຄົນນີ້ກໍບອກກັບລູກວ່າ ລູກຢ່າເອົາມືໄປແຫຍ່ປັກສຽບເດີ ເອົາມືໄປແຫຍ່ໃສ່ປັກສຽບນັ້ນ ລູກຈະຕາຍ. ແລ້ວສົມມຸດວ່າລູກຄົນນີ້ກໍໄປເອົາມືໄປແຫຍ່ໃສ່ປັກໄຟ ຫຼືວ່າປັກສຽບ ແລ້ວຕາຍ. ຂ້າພະເຈົ້າຖາມທີ່ກຳລັງຮັບຟັງຢູ່ວ່າ ເດັກນ້ອຍຄົນນີ້ຕາຍເພາະວ່າຫຍັງ? ຍ້ອນຫຍັງ? ກໍຍ້ອນວ່າລູກບໍ່ເຊື່ອຟັງພໍ່ທີ່ບອກໄວ້. ໜ້າເສຍດາຍມະນຸດເຮົາທີ່ພະເຈົ້າສ້າງ ມາ ແລ້ວມະນຸດກໍບໍ່ເຊື່ອຟັງພະເຈົ້າ. ແລ້ວປາກົດການຄວາມບາບທີ່ມະນຸດນຳໄປສູ່ຄວາມຕາຍນັ້ນກໍເກີດຂຶ້ນໃນຊີວິດເຮົາທຸກຄົນ. ແລ້ວມື້ນີ້ເມື່ອເຮົາເບິ່ງຊີວິດເຮົາແລ້ວ, ເຮົາເອງກໍປະຕິເສດບໍ່ໄດ້ເລີຍວ່າ ປາກົດການແຫ່ງຄວາມບາບທີ່ມະນຸດນຳໄປສູ່ຄວາມຕາຍນັ້ນ ກໍມີຢູ່ໃນຊີວິດເຮົາແທ້ໆ. ຕົວຢ່າງເຊັ່ນ ຕາຂອງເຮົາເນາະ, ຕາຂອງເຮົາຖ້າບັນທຶກວິດີໂອໄດ້ຕັ້ງແຕ່ເຮົາເກີດມາເບິ່ງສິ່ງທີ່ບໍ່ດີ ຫຼືວ່າອັນໃດກໍແລ້ວແຕ່ທີ່ເຮົາເບິ່ງມາຕັ້ງແຕ່ເຮົາສາມາດເບິ່ງເຫັນໄດ້ຈົນຮອດມື້ນີ້, ເຮົາກ້າທີ່ຈະເປີດໃຫ້ຄົນອື່ນເບິ່ງນຳບໍ່ ສິ່ງທີ່ເຮົາເບິ່ງນັ້ນ? ບໍ່ມີໃຜກ້າເນາະ. ແລະ ອີກອັນໜຶ່ງ ຖ້າສຽງຂອງເຮົາເນາະ, ສຽງຂອງເຮົາ ປາກຂອງເຮົາອັດສຽງໄວ້ໄດ້ ແລ້ວເຮົາກໍກ້າບໍ່ທີ່ຈະເປີດໃຫ້ຄົນອື່ນຟັງ ຕັ້ງແຕ່ເຮົາເວົ້າໄດ້ຈົນຮອດປັດຈຸບັນນີ້? ເຮົາເວົ້າຫຍັງມາແດ່? ເຮົາດ່າໃຜມາແດ່? ເຮົາຈົ່ມຫຍັງມາແດ່? ບໍ່ກ້າເນາະ. ແລະ ອີກອັນໜຶ່ງ ມືຂອງເຮົາ, ມືຂອງເຮົາຄືກັນ, ຕັ້ງແຕ່ເຮົາຈັບນີ້ຈັບນັ້ນມັນໄດ້, ເຮົາຖ່າຍ ຫຼືວ່າບັນທຶກວິດີໂອສິ່ງທີ່ເຮົາຈັບນີ້ຈັບນັ້ນໄດ້, ແລ້ວເຮົາກ້າທີ່ຈະເປີດໃຫ້ຄົນອື່ນເບິ່ງບໍ່ ສິ່ງທີ່ເຮົາຈັບນັ້ນ? ບໍ່ກ້າເນາະ. ອີກອັນໜຶ່ງທີ່ໃຈຂອງເຮົາຄືກັນ, ໃຈຂອງເຮົາຕັ້ງແຕ່ເຮົາຄິດມາໄດ້, ຖ້າເຮົາບັນທຶກທີ່ເຮົາຄິດຫຍັງແດ່ນັ້ນ, ແລ້ວເຮົາສາມາດເປີດໃຫ້ຄົນອື່ນ ຕໍ່ໜ້າຫຼາຍໆຄົນເນາະ, ເຮົາສາມາດເປີດໃຫ້ຄົນອື່ນຮູ້ໄດ້ນຳນີ້, ກ້າທີ່ຈະເປີດໃຫ້ຄົນອື່ນເບິ່ງນຳບໍ່ ສິ່ງທີ່ເຮົາຄິດນັ້ນ? ບໍ່ເນາະ. ນີ້ແຫຼະ ເຮົາບໍ່ສາມາດປະຕິເສດໂດຍຕົວເອງໄດ້ວ່າ ຕົວເອງບໍ່ໄດ້ເຮັດຫຍັງຜິດ, ຕົວເອງບໍ່ໄດ້ເຮັດຫຍັງບາບ. ມະນຸດເຮົາມີແຕ່ເຕັມໄປດ້ວຍຄວາມບາບ ແລະ ຄວາມບາບນີ້ແຫຼະ ມະນຸດເຮົາປະຕິເສດບໍ່ໄດ້ເລີຍວ່າ ປາກົດການຄວາມບາບທີ່ມະນຸດນຳໄປສູ່ຄວາມຕາຍນັ້ນ ມີຢູ່ໃນຊີວິດເຮົາແທ້ໆເນາະ. ແລ້ວເມື່ອມະນຸດເຮົາເຮັດບາບແລ້ວ, ມະນຸດເຮົາກໍພະຍາຍາມວິທີຫາທາງອອກ ເພື່ອທີ່ຈະອອກຈາກຄວາມບາບນັ້ນ. ບາງຄົນກໍບອກວ່າ ເຮັດບຸນເຮັດດີແລ້ວ ກໍຊ່ວຍມະນຸດເຮົາອອກຈາກຄວາມບາບໄດ້. ແຕ່ຂໍຖາມກັບຄົນທີ່ກຳລັງຮັບຟັງນີ້ຢູ່ວ່າ ເຮົາເຮັດບຸນເຮັດດີແລ້ວ ເຮົາສາມາດອອກຈາກຄວາມບາບໄດ້ບໍ່ເນາະ? ສົມມຸດ ຂ້າພະເຈົ້າມີແທ່ງນ້ຳແທ່ງໜຶ່ງ ແລ້ວຂ້າພະເຈົ້າກໍເອົານ້ຳສະອາດເທໃສ່ລົງໃນແທ່ງນັ້ນເຄິ່ງໜຶ່ງ ແລ້ວຂ້າພະເຈົ້າກໍເອົາຢາພິດຢອດໃສ່ຢອດໜຶ່ງ ແລ້ວພໍດີເນາະ ໝູ່ຂ້າພະເຈົ້າກໍມາຢ້ຽມຢາມຂ້າພະເຈົ້າ ແລ້ວຂ້າພະເຈົ້າກໍເອົານ້ຳທີ່ຢູ່ໃນຖັງນັ້ນແຍນໃຫ້ໝູ່ຂ້າພະເຈົ້າກິນດື່ມ ແລ້ວໝູ່ຂ້າພະເຈົ້າທຸກຄົນຈະດື່ມນ້ຳທີ່ຂ້າພະເຈົ້າແຍນນັ້ນບໍ່? ແນ່ນອນເນາະ ເພາະວ່າຄົນທຸກຄົນທີ່ດື່ມນ້ຳນັ້ນ ເຂົາບໍ່ຮູ້ວ່າຢູ່ໃນນັ້ນມີຫຍັງແດ່ເນາະ. ແລ້ວຄວາມບາບນີ້ບໍ່ສາມາດຕົວະຕົວເອງໄດ້, ບໍ່ສາມາດຫຼອກລວງຕົວເອງໄດ້, ຫຼອກຄົນອື່ນໄດ້. ສະນັ້ນ ຄວາມບາບນີ້ເຮົາຈະຫຼຸດພົ້ນຈາກຄວາມບາບໄດ້ບໍ່ເນາະ? ສົມມຸດວ່າຂ້າພະເຈົ້າເອົານ້ຳສະອາດແທນໃສ່ໃຫ້ເຕັມທີ່ໃນແທ່ງນັ້ນເນາະ ແລ້ວຂ້າພະເຈົ້າເອົານ້ຳສະອາດໃດທີ່ຈະເຕີມໃສ່ທີ່ແທ່ງນັ້ນເນາະ ແລ້ວຂ້າພະເຈົ້າຍັງຈະກ້າກິນບໍ່? ບໍ່ກ້າ ເພາະວ່າຂ້າພະເຈົ້າຍັງຮູ້ວ່າຢູ່ໃນນັ້ນຍັງມີນ້ຳເປິເປື້ອນຢູ່ເນາະ. ນີ້ແຫຼະ ເຮົາບໍ່ສາມາດຫຼອກຕົວເອງໄດ້ ມີແຕ່ຫຼອກຄົນອື່ນໄດ້ເນາະ. ສະນັ້ນ ເຮັດບຸນເຮັດດີ ເຮົາບໍ່ສາມາດຊ່ວຍຊີວິດເຮົາໄດ້ເລີຍ ແລ້ວກໍໃຫ້ອອກຈາກຄວາມບາບນັ້ນໄດ້ເລີຍເນາະ. ບາງຄົນບອກວ່າຮັກສາສິນແລ້ວອອກຈາກຄວາມບາບໄດ້ ແຕ່ຮັກສາສິນນັ້ນກໍດີຢູ່. ພະຄຳຂອງພະເຈົ້າບອກວ່າ ຜິດຂໍ້ໜຶ່ງກໍເທົ່າກັບວ່າຜິດໝົດທຸກຂໍ້. ຍົກຕົວຢ່າງເຊັ່ນ ຫຼືວ່າໃສ່ກະດຸມເສື້ອທີ່ເຮົານຸ່ງເສື້ອທຸກມື້ເນາະ ແລ້ວເຮົາຈະໃສ່ກະດຸມເສື້ອນັ້ນຜິດຈັກເມັດທີ່ຈະຜິດໝົດເນາະ? ເອົ້າ ກໍພຽງແຕ່ເມັດດຽວທີ່ເຮົາຈະໃສ່ກະດຸມເສື້ອນັ້ນກໍຜິດໝົດແລ້ວ ແມ່ນບໍ່? ແລະ ສົມມຸດວ່າ ມີເຮືອຫຼັງໜຶ່ງຈອດໄວ້ຢູ່ແຄມນ້ຳ ແລ້ວເອົາໂສ້ຮ້ອຍຂໍ້ທີ່ມັດໄວ້ເນາະ ແລ້ວໂສ້ນັ້ນຂາດຈາກຂໍ້ທີ່ເຮືອນັ້ນລອຍໄປໄດ້. ບໍ່ຈຳເປັນຂາດໝົດທຸກຂໍ້ແມ່ນບໍ່? ຂາດແຕ່ຂໍ້ດຽວ ກໍເຮືອນັ້ນກໍລອຍໄປໄດ້ແລ້ວແມ່ນບໍ່? ສະນັ້ນ ຕົວຢ່າງອີກອັນໜຶ່ງ ຮັກສາສິນຫ້າເນາະ ຄົນໄທຄົນລາວອາດຈະມີເນາະ ໂດຍສະເພາະສາສະໜາພຸດເນາະ ເຂົາບອກວ່າມີສີ່ຫ້າຂໍ້ເນາະ ທີ່ຈະຮັກສາ ແລ້ວເປັນຄົນດີ ບໍ່ມີບາບເນາະ ອອກຈາກຄວາມບາບໄດ້. ນັ້ນກໍຄືຂໍ້ທີໜຶ່ງ ກໍບອກວ່າ ຫ້າມຂ້າສັດ ແຕ່ເວລາຕົວຍຸງກັດເຮົາ ມັນກໍຕົບຕາຍແລ້ວ ແມ່ນບໍ່? ແລ້ວຂໍ້ທີສອງບອກວ່າຫ້າມຕົວະ ແຕ່ເວລາເຮົາຕົດ ກໍບອກກັບໝູ່ວ່າ ບໍ່ ຂ້ອຍບໍ່ໄດ້ຕົດ. ແລ້ວຂໍ້ທີສາມກໍບອກວ່າ ຫ້າມກິນເຫຼົ້າກິນເບຍ ຫ້າມໄປຫຼິ້ນ ແຕ່ວ່າເວລາເມຍບໍ່ຢູ່ກໍໄປແລ້ວ ແມ່ນບໍ່? ເຮົາບໍ່ໄດ້ເວົ້າເຖິງສີ່ຫ້າຂໍ້ ເຮົາບອກແຕ່ສອງສາມຂໍ້ນີ້ກໍຮັກສາບໍ່ໄດ້ແລ້ວ ແມ່ນບໍ່? ສະນັ້ນມະນຸດເຮົາຮັກສາສິນ ທຳບຸນທຳດີ ເຮັດບຸນເຮັດດີເທົ່າໃດກໍເຮົາຫຼຸດອອກຈາກຄວາມບາບບໍ່ໄດ້. ແລ້ວຫຼັງຈາກເຮົາອອກຈາກຄວາມບາບບໍ່ໄດ້ ແລ້ວເວລາເຮົາຕາຍແລ້ວຈະໄປໃສ? ພະເຈົ້າກໍບອກວ່າ ສະຫວັນນັ້ນເປັນທີ່ສະອາດທີ່ສຸດ. ພະຄຳພີບອກວ່າ ບາບມີແຕ່ໜ້ອຍດຽວກໍເຂົ້າສະຫວັນບໍ່ໄດ້. ແລ້ວຫຼັງຈາກມະນຸດເຮົາຕາຍຈາກໂລກນີ້ ມະນຸດເຮົາຈະໄປໃສ? ເພາະວ່າມະນຸດເຮົາມີບາບ. ພະເຈົ້າບອກວ່າສະຫວັນກໍເປັນທີ່ສະອາດແລ້ວ. ສະນັ້ນ ເຮົາເປັນຄົນບາບ ເຮົາໄປຢູ່ກັບທີ່ສະອາດບໍ່ໄດ້ເນາະ. ແລ້ວມະນຸດເຮົາຕາຍກໍຕົກນະລົກ ແມ່ນບໍ່? ເຮົາເປັນຄົນທີ່ບໍ່ສະອາດ ເຮົາເປັນຄົນທີ່ເປິເປື້ອນ ເປັນຄົນບາບເນາະ. ແລ້ວເຮົາເຮັດແນວໃດທີ່ສະອາດໄດ້ ແລະ ເຮົາຈະໄປສະຫວັນທີ່ສະອາດໄດ້? ມະນຸດເຮົາບໍ່ສາມາດຊ່ວຍຕົວເອງພົ້ນຈາກຄວາມບາບນີ້ໄດ້ແລ້ວ. ບັ້ນປາຍຂອງມະນຸດທຸກຄົນຄືຈະຕ້ອງຕົກນະລົກ ແມ່ນບໍ່? ເພາະວ່າໃນພະຄຳພີບອກຊັດເຈນວ່າ ມະນຸດເປັນສິ່ງທີ່ມີຊີວິດສິ່ງດຽວ ເຮັດຜິດຫຍັງແລ້ວຈະຕ້ອງຮັບຜິດຊອບ ແຕ່ສັດບໍ່ຕ້ອງເນາະ. ຕົວຢ່າງ ເຮົາກຳລັງຍ່າງຜ່ານໄປບ້ານ ຫຼືວ່າເຮືອນຫຼັງໜຶ່ງ ແລ້ວໝາກໍຈະເຫົ່າເຮົາ ແລ້ວເຮົາກໍຕົກໃຈຫຼາຍ ຢ້ານຫຼາຍ ແລ້ວເຮົາຈະຫາເລື່ອງກັບໝາໂຕນັ້ນບໍ່? ບໍ່ເນາະ ເພາະວ່າໝາແຄ່ສັດເນາະ ບໍ່ສາມາດເວົ້າກັນໄດ້ແມ່ນບໍ່? ແຕ່ສົມມຸດວ່າຂ້ອຍຍ່າງໄປຕາມທາງແລ້ວຜ່ານເຮືອນຫຼັງໜຶ່ງ ແລ້ວພໍດີແມ່ຕູ້ຄົນໜຶ່ງກໍຢູ່ໆມາດ່າຂ້ອຍ ແລ້ວມາດ່າຂ້າພະເຈົ້າ ແລ້ວມາດ່າຄອບຄົວພໍ່ແມ່ຂ້າພະເຈົ້າອີກ ແລ້ວຂ້ອຍກໍຈະໄປ ແລ້ວຂ້ອຍກໍເສຍໃຈຫຼາຍເນາະ ແລ້ວຂ້ອຍຈະໄປຫາເລື່ອງ ຫຼືວ່າຂ້ອຍຈະໄປເວົ້າກັບແມ່ຕູ້ຄົນນັ້ນບໍ່? ວ່າຍ້ອນຫຍັງ ເປັນຫຍັງທີ່ຈະດ່າຂ້ອຍ ຈະເວົ້າກັບ ຢູ່ໆມາດ່າຂ້ອຍ ແລ້ວກໍມາດ່າພໍ່ແມ່ຂ້ອຍເນາະ. ແນ່ນອນຂ້ອຍກໍຈະໄດ້ໄປລົມກັນເນາະ ເພາະວ່າພະເຈົ້າກໍບອກວ່າ ມະນຸດເຮົານີ້ເຮັດອັນໃດ ຈະຕ້ອງຮັບຜິດຊອບສິ່ງທີ່ຕົວເອງເຮັດນັ້ນ ສິ່ງທີ່ຕົວເອງເຮັດຜິດນັ້ນ. ແລ້ວມື້ໜຶ່ງມະນຸດເຮົາຊ້າຫຼືໄວ ທຸກຄົນຈະຕ້ອງຕາຍໝົດເນາະ ແລ້ວຈິດວິນຍານນັ້ນຈະອອກຈາກຮ່າງກາຍຂອງເຮົາ ແລະ ຈິດວິນຍານນັ້ນຈະໄດ້ພົບກັບພິພາກສາ. ບັ້ນປາຍຂອງມະນຸດທີ່ເຮັດບາບນັ້ນກໍຄືບຶງໄຟນະລົກເນາະ. ແຕ່ຢ່າຟ້າວຕົກໃຈ ເພາະວ່າພະເຈົ້າຊົງຮັກເຮົາຫຼາຍ. ດ້ວຍຄວາມຮັກຂອງພະເຈົ້ານັ້ນ ບໍ່ຢາກໃຫ້ມະນຸດລົງນະລົກ, ແຕ່ດ້ວຍຄວາມຍຸຕິທຳຂອງພະເຈົ້າ ທີ່ມະນຸດເຮັດບາບນັ້ນຈະຕ້ອງລົງນະລົກ. ຕົວຢ່າງເຊັ່ນ ມີການພິພາກສາຄົນໜຶ່ງ ແລ້ວລາວກໍມີລູກຊາຍຄົນໜຶ່ງໄປເຮັດຜິດກົດໝາຍຮ້າຍແຮງທີ່ສຸດ, ກໍເລີຍຕຳຫຼວດກໍຈັບມາໃຫ້ພໍ່ຂອງຕົນໃຫ້ຕັດສິນກັບພິພາກສາລົງໂທດເນາະ. ແລ້ວຂໍຖາມແດ່ ໃນໃຈພໍ່ນັ້ນ ຢ່າຕັດສິນລູກຕົວເອງ ປະຫານຊີວິດ. ບໍ່ ບໍ່ເນາະ. ແທ້ຈິງຈິດໃຈເຂົາ ພໍ່ຂອງເຂົາກໍບໍ່ຢາກລົງໂທດປະຫານຊີວິດລູກຂອງຕົວເອງ, ແຕ່ພໍ່ເຂົານັ້ນກໍຈະຕ້ອງລົງໂທດ ຈະຕ້ອງລົງໂທດເນາະ ເພາະວ່າລູກຕົວເອງໄດ້ເຮັດຜິດແລ້ວ, ເພາະວ່າພໍ່ຄົນນີ້ເປັນຄົນຍຸຕິທຳເນາະ. ເຊັ່ນດຽວກັນ, ມະນຸດກຳລັງເຮັດບາບຢູ່ນັ້ນ, ພະເຈົ້າກໍບໍ່ຢາກໃຫ້ມະນຸດລົງນະລົກ, ກໍເລີຍພະເຈົ້າກໍກຳນົດວິທີໃຫ້ແກ່ມະນຸດວ່າ ຖ້າເຮົາຕິດເງິນກໍໃຊ້ເງິນ, ຖ້າເຮົາຕິດທອງກໍໃຊ້ທອງເນາະ. ແຕ່ມະນຸດທີ່ຮ່າງກາຍເຮັດບາບນັ້ນ ຈະຕ້ອງຮ່າງກາຍໜຶ່ງໂດຍບໍ່ມີບາບມາໄຖ່ບາບແທນເຮົາໄດ້. ແຕ່ເຮົາເບິ່ງໄປເບິ່ງມາ ບໍ່ມີຜູ້ໃດເລີຍບໍ່ມີບາບ. ຂ້າພະເຈົ້າເອງກໍຢາກຊ່ວຍ ຢາກໄຖ່ບາບມະນຸດທຸກຄົນ, ຕາຍແທນມະນຸດທຸກຄົນ ເພື່ອໃຫ້ຫຼຸດພົ້ນຈາກຄວາມບາບ. ແຕ່ຂ້າພະເຈົ້າກໍຕາຍແທນ ຫຼືວ່າໄຖ່ບາບມະນຸດບໍ່ໄດ້, ເພາະວ່າຂ້າພະເຈົ້າເອງກໍເຕັມໄປດ້ວຍຄວາມບາບເນາະ. ກໍເລີຍພະເຈົ້າຈັດຕຽມຮ່າງກາຍອັນໜຶ່ງທີ່ບໍ່ມີບາບ ເພື່ອມາໄຖ່ບາບແທນມະນຸດເຮົາທຸກຄົນ, ກໍນັ້ນຄືພະເຢຊູຄຣິດນະ. ແລ້ວພະເຢຊູຄຣິດນັ້ນຄືຜູ້ໃດລະ? ເຮົາໄປຟັງກັນເລີຍຈາກປາກຂອງພະເຢຊູເອງເນາະ. ເມື່ອປະມານ 2000 ປີທີ່ແລ້ວ ພະເຢຊູເຂົ້າມາບັງເກີດໃນໂລກນີ້, ແລ້ວພະເຢຊູກໍເຂົ້າໄປໃນທ່າມກາງກຸ່ມຊຸມຊົນ ແລ້ວປະກາດຕົວເອງວ່າ ເຮົາເອງເປັນພະເຈົ້າ ແລະ ມີຜູ້ຊາຍຄົນໜຶ່ງເນາະ ຕົວຢ່າງ ແລ້ວເຂົ້າໄປໃນທ່າມກາງຕະຫຼາດ ແລ້ວປະກາດຕົວເອງວ່າ ເຮົາເປັນພະເຈົ້າ. ແລ້ວຄົນຢູ່ໃນຕະຫຼາດນັ້ນຈະຄິດວ່າແນວໃດ? ເຂົາຄິດວ່າເປັນຄົນບ້າເນາະ. ແຕ່ໃນໂລກນີ້ ຄົນທີ່ກ້າເວົ້າແບບນີ້ມີສອງປະເພດ ຄື ຄົນທີໜຶ່ງ ເຂົາເວົ້າແບບໃດກໍຈະເປັນແບບນັ້ນແທ້ໆ ແລະ ຄົນທີ່ຈະກ້າເວົ້າແບບນີ້ ຄົນທີສອງນັ້ນຄືຄົນບ້າເນາະ ທີ່ຈະກ້າເວົ້າແບບນີ້ເນາະ. ແລ້ວເຂົາເປັນພະເຈົ້າແທ້ໆ ຫຼື ປີນີ້ ປີທີ່ສັກກະລາດ 2024 ຫຼືວ່າທີ່ມາຈາກພະເຢຊູຄຣິດໃສ່ກັນທົ່ວໂລກ. ຖ້າພະເຢຊູຄຣິດເປັນຄົນບ້າ ໃຊ້ປີຂອງພະເຢຊູຄຣິດກັນທົ່ວໂລກເຮັດຫຍັງ? ແລະ ເຄື່ອງໝາຍການຊາດທີ່ໂຮງໝໍ, ຮ້ານຂາຍຢາຕ່າງໆນັ້ນທີ່ມາຈາກພະເຢຊູທີ່ໄມ້ກາງແຂນນັ້ນ ບວກນັ້ນ. ຖ້າພະເຢຊູຄຣິດເປັນຄົນບ້າ ເຂົາຈະໃຊ້ເຄື່ອງໝາຍຂອງພະເຢຊູຄຣິດກັນທົ່ວໂລກເຮັດຫຍັງ? ແລະ ມາຮັກສາຄົນເຈັບທີ່ຢູ່ຮ້ານຂາຍຢາ ຫຼືວ່າຢູ່ໂຮງໝໍເຮັດຫຍັງ? ເຂົາກໍຊິເອີ້ນວ່າເປັນຄົນບ້າໝົດແລ້ວ ແມ່ນບໍ່? ແລະ ຍັງສະເຫຼີມສະຫຼອງວັນຄຣິສມາດຂອງທຸກໆປີທີ່ທົ່ວໂລກ. ເປັນຫຍັງເຂົາສະເຫຼີມສະຫຼອງກັນທົ່ວໂລກ? ແມ່ນວັນເກີດຂອງພະເຢຊູຄຣິດ. ຖ້າພະເຢຊູຄຣິດເປັນຄົນບ້າ, ສະເຫຼີມສະຫຼອງວັນເກີດຂອງບ້າທົ່ວໂລກກັນເຮັດຫຍັງ? ບໍ່ແມ່ນຄົນທີ່ສະເຫຼີມສະຫຼອງກັນວັນຄຣິສມາດທຸກປີນັ້ນ ກໍທຸກຄົນກໍເປັນຄົນບ້າໝົດແລ້ວ ແມ່ນບໍ່? ສະນັ້ນ ພະເຢຊູຄຣິດນັ້ນບໍ່ໄດ້ເປັນຄົນບ້າເນາະ. ພະເຢຊູຄຣິດເປັນພະເຈົ້າເຂົ້າມາໃນໂລກນີ້ ສະພາບເປັນມະນຸດ ເພື່ອຮ່າງກາຍຂອງພະອົງເອງໄຖ່ບາບແທນມະນຸດທຸກຄົນທີ່ເຊື່ອ ແລະ ໄວ້ວາງໃຈໃນພະເຢຊູຄຣິດນັ້ນ. ແລະ ພະເຢຊູຄຣິດຍັງກ້າໃຊ້ໜີ້ບາບຂອງມະນຸດຜູ້ທີ່ເຊື່ອເນາະ. ຖ້າສົມມຸດວ່າເຈົ້າຕິດໜີ້ເງິນຂ້ອຍ 500 ລ້ານບາດ, ແລ້ວມື້ໜຶ່ງຂ້ອຍກໍໄປທວງເອົາເງິນຄືນ, ແລ້ວເຈົ້າກໍໃຊ້ໜີ້ຂ້ອຍບໍ່ໄດ້, ແລ້ວຂ້າພະເຈົ້າກໍຈະແຈ້ງຕຳຫຼວດໃຫ້ໄປຈັບ ເພື່ອໄປເຂົ້າຄຸກເນາະ. ແລະ ເວລາທີ່ຂ້າພະເຈົ້າພາເຈົ້າໄປທີ່ຄຸກຢູ່ນັ້ນ, ພໍດີຄົນເສດຖີຄົນໜຶ່ງທີ່ໃຈດີ ໃຈດີເນາະ ມາພົບ, ແລ້ວຄົນເສດຖີຄົນນັ້ນກໍເວົ້າກັບເຈົ້າວ່າ, ຂ້ອຍອີ່ຕົນເຈົ້າຫຼາຍ, ຂ້ອຍສາມາດໃຊ້ໜີ້ 500 ລ້ານບາດເຈົ້າໄດ້ຟຣີໆ, ເຈົ້າເອົາບໍ່? ຖ້າເຈົ້າຍອມຮັບໃຫ້ຄົນເສດຖີຄົນນັ້ນໃຊ້ໜີ້ 500 ລ້ານບາດໃຫ້ຂ້ອຍ ແລ້ວເຈົ້າຍັງຊິໄດ້ໃຊ້ໜີ້ໃຫ້ຂ້ອຍອີກບໍ່? ບໍ່ເນາະ. ແຕ່ຖ້າເຈົ້າບໍ່ຍອມຮັບ, ບໍ່, ຂ້ອຍຮັບຜິດຊອບເອງ, ບໍ່ໃຫ້ເຈົ້າໃຊ້ໜີ້ຂ້ອຍ, ເຈົ້າກໍຈະຕ້ອງຕິດຄຸກແມ່ນບໍ່? ເຊັ່ນດຽວກັນ, ເວລາທີ່ເຮົາກຳລັງເຮັດບາບ, ເຂົ້າໄປສູ່ການພິພາກສາລົງນະລົກຢູ່ນັ້ນ, ພະເຢຊູກໍຍ່າງມາຂ້າງໆເຈົ້າ ແລະ ບອກວ່າ, ເຮົາໃຊ້ໜີ້ບາບເຈົ້າໄດ້ນະ, ເຈົ້າເອົາບໍ່? ແຕ່ຖ້າເຈົ້າປະຕິເສດວ່າ, ບໍ່, ຂ້ອຍຮັບຄວາມບາບຂ້ອຍເອງ, ບໍ່ໃຫ້ຊ່ວຍ. ຖ້າເຈົ້າປະຕິເສດ, ເຈົ້າກໍຈະໄດ້ຮັບການພິພາກສາລົງໂທດລົງທີ່ບຶງໄຟນະລົກ. ແຕ່ຖ້າເຈົ້າກໍຂໍກັບພະເຢຊູ, ຂໍໃຫ້ພະເຢຊູຊ່ວຍໃຫ້ໃຊ້ໜີ້ບາບຂອງເຮົາ, ເຮົາກໍຍອມຮັບ, ແລ້ວພະເຢຊູກໍໃຊ້ໜີ້ບາບເຮົາຟຣີໆເນາະ, ແລ້ວເຮົາກໍບໍ່ໄດ້ຕົກນະລົກອີກຕໍ່ໄປເນາະ. ຫຼັງຈາກເຮົາຈາກໂລກນີ້ໄປ, ເຮົາກໍຈະໄດ້ຂຶ້ນສູ່ສະຫວັນໄປຢູ່ກັບພະເຈົ້າເນາະ. ແຕ່ເລື່ອງນີ້ຍັງບໍ່ຈົບເທົ່ານີ້. ພະເຢຊູຕາຍໄດ້ແລ້ວສອງມື້, ແລ້ວມື້ທີສາມ ພະເຢຊູກໍຟື້ນຂຶ້ນມາຈາກຄວາມຕາຍ, ແລ້ວພະເຢຊູກໍຍັງມີຊີວິດຢູ່ຈົນເຖິງທຸກວັນນີ້ ແລະ ຕະຫຼອດໄປເປັນນິດ. ແລະ ຈະຖາມວ່າ ຫຼັກຖານທີ່ສຳຄັນທີ່ສຸດຂອງຄຣິສຕຽນຄືແມ່ນຫຍັງ? ນັ້ນກໍຄື ພະເຢຊູເຈົ້າຕາຍແລ້ວສອງມື້, ແລ້ວມື້ທີສາມ ພະເຢຊູກໍຟື້ນຂຶ້ນມາຈາກຄວາມຕາຍເນາະ. ແລະ ຄົນມີຫຼາຍໆຄົນທີ່ຄົ້ນຫາຫຼັກຖານຂໍ້ມູນ ມີແຕ່ອັນດຽວມາພິສູດວ່າພະເຢຊູນັ້ນຕາຍແລ້ວຕາຍເລີຍ, ບໍ່ໄດ້ຟື້ນຂຶ້ນມາຈາກຄວາມຕາຍດອກ. ຄົນຄົນນັ້ນສາມາດລົບລ້າງສາສະໜາຄຣິດອອກຈາກໂລກນີ້ໄດ້ເລີຍເນາະ. ຕັ້ງແຕ່ອະດີດຈົນເຖິງປັດຈຸບັນ ມີຮ້ອຍເປັນພັນຄົນ ເປັນລ້ານຄົນທີ່ຫາຫຼັກຖານຂໍ້ມູນມາພິສູດວ່າພະເຢຊູຄຣິດນັ້ນຕາຍແລ້ວຕາຍເລີຍເນາະ. ແຕ່ແທນທີ່ຂໍ້ມູນເຫຼົ່ານັ້ນຈະລົບລ້າງອອກ, ນັ້ນເປັນເລື່ອງທີ່ຕົວະເນາະ, ກົງກັນຂ້າມ ແລະ ຍັງມີຄົນສະໜັບສະໜູນເນາະ ວ່າພະເຢຊູຄຣິດນັ້ນບໍ່ໄດ້ຕາຍແລ້ວຕາຍເລີຍ, ເພາະວ່າພະເຢຊູຄຣິດໄດ້ຟື້ນຂຶ້ນມາຈາກຄວາມຕາຍແລ້ວແທ້ໆ. ຕົວຢ່າງ, ທຸກຄົນເຄີຍໄປວັນເກີດໝູ່ເພື່ອນເນາະ, ໄປວັນເກີດເພື່ອນນັ້ນ, ໝູ່ເພື່ອນນັ້ນຍັງມີຊີວິດຢູ່ ຫຼື ຕາຍແລ້ວ? ທຸກຄົນທີ່ໄປວັນເກີດນັ້ນກໍຍັງມີຊີວິດຢູ່ເນາະ, ບໍ່ມີຜູ້ໃດຄົນທີ່ຕາຍແລ້ວໄປວັນເກີດ Happy Birthday ເນາະ. ມີແຕ່ຖ້າເຮົາຢາກສະຫຼອງໝູ່ເພື່ອນທີ່ຕາຍແລ້ວ, ມີແຕ່ຄວາມຄິດຮອດເນາະ ຫຼືວ່າໄວ້ອາໄລເນາະ, ມີແຕ່ເທົ່ານັ້ນ. ແຕ່ຖ້າໄປຈັດງານວັນເກີດ ແລະ ບໍ່ມີຜູ້ໃດເນາະທີ່ຢາກໄປ ແລະ ວັນທີ 25 ເດືອນ 12 ຂອງທຸກໆປີເປັນວັນຫຍັງ? ທຸກຄົນຄິດວ່າເນາະ, ນັ້ນກໍເປັນວັນຄຣິສມາດເນາະ, ນັ້ນແມ່ນວັນເກີດຂອງພະເຢຊູຄຣິດ. ຖ້າພະເຢຊູຄຣິດຕາຍແລ້ວຕາຍເລີຍ, ສະເຫຼີມສະຫຼອງວັນເກີດຂອງພະເຢຊູຄຣິດກັນທົ່ວໂລກເຮັດຫຍັງເນາະ? ບໍ່ແມ່ນຄົນບ້າກັນໝົດແລ້ວບໍເນາະ? ສະນັ້ນພະເຢຊູຄຣິດບໍ່ໄດ້ຕາຍແລ້ວຕາຍເລີຍເນາະ, ພະເຢຊູຄຣິດຕາຍແລ້ວສອງມື້, ວັນທີສາມກໍຟື້ນຂຶ້ນມາຈາກຄວາມຕາຍ, ແລ້ວຍັງມີຊີວິດຢູ່ຈົນເຖິງທຸກວັນນີ້ ແລະ ຕະຫຼອດໄປເປັນນິດ. ແລ້ວພະເຢຊູຄຣິດກໍສະເດັດຂຶ້ນສູ່ສະຫວັນ, ແລ້ວປະທານຄວາມລອດໃຫ້ແກ່ພວກເຮົາຄົນທີ່ເຊື່ອ ແລະ ໄວ້ວາງໃຈໃນພະເຢຊູຄຣິດນັ້ນ. ຕອນນີ້ທຸກຄົນລໍຖ້າຄຳຕອບທີ່ສຳຄັນທີ່ສຸດເນາະ. ຕອນນີ້ຄວາມລອດພົ້ນ ຫຼືວ່າຄວາມລອດຂອງພະເຢຊູຄຣິດໃຫ້ກັບພວກເຮົານັ້ນຢູ່ອ້ອມຕົວເຮົາຢູ່ແລ້ວ. ເອົ້າ, ເຮົາຮູ້ໄດ້ແນວໃດວ່າຄວາມລອດພົ້ນຢູ່ອ້ອມຕົວເຮົາ? ຕົວຢ່າງ, ຮູ້ຈັກເຄື່ອງ Wi-Fi ບໍ່? ເຄື່ອງ Wi-Fi ນັ້ນຈະມີສັນຍານເນາະ, ແຕ່ສັນຍານນັ້ນເຮົາບໍ່ສາມາດເຫັນໄດ້. ຄືຕົວຢ່າງ, ເວລາເຮົາເປີດໂທລະສັບ, ເປີດ Wi-Fi ແລ້ວ Wi-Fi ນັ້ນກໍເຮັດໃຫ້ເຮົາໂທໄດ້, ເຮັດໃຫ້ເຮົາຫຼິ້ນອິນເຕີເນັດໄດ້, ເບິ່ງ YouTube, Facebook ມີຫຍັງໄດ້ເນາະ. ນັ້ນກໍເຮົາກໍຮູ້ແລ້ວວ່າມີສັນຍານແລ້ວ, ແຕ່ເຮົາບໍ່ສາມາດເຫັນໄດ້ແມ່ນບໍ່, ສັນຍານນັ້ນ? ເຊັ່ນດຽວກັນ, ຖ້າເຮົາຢາກຮູ້ວ່າຄວາມລອດຂອງພະເຢຊູຄຣິດ ໃຫ້ກັບພວກເຮົານັ້ນຢູ່ອອບຕົວເຮົາ. ເຮົາກໍລອງເປີດໃຈເບິ່ງເນາະ, ລອງເປີດໃຈເບິ່ງວ່າພະເຢຊູບອກກັບເຮົາແນວໃດ. ພະເຢຊູຄຣິດບອກວ່າ ເຮົາເປັນໝໍ, ຄົນເຈັບຕ້ອງການໝໍ, ຄົນສະບາຍບໍ່ຕ້ອງການ. ພະເຢຊູເຂົ້າມາໃນໂລກນີ້ບໍ່ໄດ້ມາຫາຄົນທີ່ຄິດວ່າຕົວເອງເປັນຄົນດີ, ແຕ່ພະເຢຊູເຂົ້າມາໃນໂລກນີ້ ຄົນທີ່ສຳນຶກວ່າຕົວເອງນັ້ນເປັນຄົນຜິດບາບ. ແລ້ວເວລາເຮົາໄປຫາໝໍ ນັ້ນຈະມີອົງປະກອບສາມຢ່າງ, ນັ້ນຄື ເຮົາຕ້ອງຍອມຮັບວ່າເຮົານັ້ນເປັນຄົນເຈັບ ແລະ ສອງ ເຮົາຕ້ອງໄດ້ຍອມຮັບວ່າເຮົາຢາກຫາຍຈາກເຈັບນັ້ນ. ສາມ ເຮົາຈະໄດ້ຍອມຮັບວ່າເຮົາບໍ່ສາມາດຮັກສາດ້ວຍຕົວເອງຫາຍດີໄດ້. ເຊັ່ນດຽວກັນ, ເຮົາຢາກຕ້ອນຮັບພະເຢຊູ, ເຮົາຢາກຮູ້ຈັກພະເຢຊູ, ເຮົາກໍມີອົງປະກອບສາມຢ່າງເຊັ່ນດຽວກັນ. ໜຶ່ງ ເຮົາຕ້ອງໄດ້ຍອມຮັບວ່າເຮົາເປັນຄົນບາບ. ສອງ ເຮົາຍອມຮັບວ່າເຮົາຢາກຫາຍຈາກຄວາມຜິດບາບຂອງຕົວເອງ. ສາມ ເຮົາຕ້ອງໄດ້ຍອມຮັບວ່າເຮົາບໍ່ສາມາດຊ່ວຍຕົວເອງໃຫ້ຫຼຸດພົ້ນຈາກຄວາມບາບນີ້ໄດ້ເລີຍ. ພຽງແຕ່ເຮົາສາລະພາບຕໍ່ພະເຢຊູສາມຢ່າງນີ້, ເຮົາກໍສາມາດຕ້ອນຮັບພະເຢຊູເຂົ້າມາໃນຊີວິດ ແລະ ເຮົາກໍຫຼຸດພົ້ນຈາກຄວາມບາບໄດ້. ແລ້ວຫຼັງຈາກຈາກໂລກນີ້ໄປ, ເຮົາກໍບໍ່ຕ້ອງຕົກນະລົກບຶງໄຟເນາະ. ເຮົາກໍຈະໄດ້ໄປຢູ່ສະຫວັນທີ່ສະອາດທີ່ສຸດກັບພະເຈົ້າ. ສະນັ້ນທຸກຄົນທີ່ກຳລັງຮັບຟັງຢູ່, ທີ່ເຮົາຢາກສາລະພາບຕໍ່ພະເຈົ້າ, ພະເຢຊູ, ເຮົາກໍສາມາດອະທິຖານຫາພະເຢຊູໄດ້ໃນເວລານີ້ເນາະ. ທຸກຄົນຫຼັບຕາ ແລະ ຄິດເຖິງຫາພະເຢຊູ ແລະ ຄິດເຖິງທີ່ຕົວເອງ ຕັ້ງແຕ່ເກີດມາຈົນຮອດປັດຈຸບັນນີ້ ເຮົາເຮັດຫຍັງຜິດແດ່, ເຮົາເບິ່ງຫຍັງຜິດແດ່, ເຮົາເວົ້າຫຍັງຜິດແດ່ເນາະ, ເຮົາກໍສາມາດບອກກັບພະເຢຊູໄດ້. ແລ້ວຂໍໃຫ້ທຸກຄົນຫຼັບຕາ ແລ້ວກໍເປີດໃຈເວົ້າກັບພະເຢຊູເນາະ, ເວົ້າຕາມຂ້າພະເຈົ້າກໍໄດ້ເນາະ. ຂ້າແດ່ພະເຈົ້າພະບິດາ, ມື້ນີ້ທີ່ມີໂອກາດໄດ້ຮູ້ຈັກພະເຈົ້າພະເຢຊູຄືຜູ້ໃດ, ພະບິດາ, ພະເຈົ້າຄືຜູ້ໃດ. ມື້ນີ້ລູກສຳນຶກວ່າລູກເປັນຄົນບາບ, ຕັ້ງແຕ່ເກີດມາຈົນຮອດປັດຈຸບັນນີ້ ມີແຕ່ຄວາມຜິດບາບເຕັມໄປດ້ວຍໃນຊີວິດຂອງລູກ. ຂໍໃຫ້ພະເຢຊູຊົງໂຜດເມດຕາອະໄພໃຫ້ລູກດ້ວຍ ແລະ ຂໍໃຫ້ພະເຢຊູເຂົ້າມາໃນຊີວິດຂອງລູກ. ຂໍໃຫ້ລົບລ້າງຄວາມບາບຂອງລູກ. ຕັ້ງແຕ່ອະດີດຈົນເຖິງປັດຈຸບັນນີ້ ມີຫຼາຍສິ່ງຫຼາຍຢ່າງທີ່ລູກເຮັດຜິດບາບຕໍ່ພະເຈົ້າ. ຂໍໃຫ້ສິ່ງເຫຼົ່ານີ້ຕັດຂາດຄວາມສຳພັນ ຫຼືວ່າສິ່ງທີ່ບໍ່ດີ ຕັ້ງແຕ່ອະດີດມາ, ບັນພະບຸລຸດມາ, ສິ່ງເຫຼົ່ານີ້ຕັດຂາດຈາກສິ່ງນັ້ນດ້ວຍ ແລ້ວໃຫ້ຢູ່ຕິດຜູກພັນກັບພະເຢຊູດ້ວຍ ແລະ ຂໍໃຫ້ພະເຢຊູເປີດຕາຈິດໃຈໃນຊີວິດຂອງລູກໃຫ້ເຂົ້າໃຈໃນທາງພະເຈົ້າຫຼາຍຂຶ້ນ, ໃຫ້ຮູ້ຈັກກັບພະເຈົ້າຫຼາຍຂຶ້ນດ້ວຍ. ລູກຂໍສາລະພາບຄວາມຜິດບາບຂອງລູກຕໍ່ພະເຢຊູ ແລະ ລູກຢາກຂໍຈົງມອບກັບພະເຢຊູໃນຄວາມຜິດບາບຂອງລູກ. ລູກຍອມຮັບວ່າລູກເປັນຄົນຜິດບາບໜາ. ລູກຍອມຮັບວ່າລູກຢາກໃຫ້ ຫຼືວ່າຢາກອອກຈາກຄວາມຜິດບາບຂອງລູກ. ລູກບໍ່ສາມາດຊ່ວຍຕົວເອງໃຫ້ຫຼຸດພົ້ນຈາກຄວາມບາບໄດ້, ແຕ່ລູກເຊື່ອວ່າວັນນີ້ພະເຢຊູຊ່ວຍຂອງລູກໃຫ້ພົ້ນຈາກຄວາມຜິດບາບຂອງລູກໄດ້. ຂໍໃຫ້ພະເຢຊູເຂົ້າມາໃນຊີວິດຂອງລູກ ແລະ ນຳພາຊີວິດຂອງລູກໃຫ້ໄປສູ່ຄວາມສະຫວ່າງ, ຊີວິດນິລັນຂອງພະເຈົ້າ. ຈາກໂລກນີ້ໄປແລ້ວ ຂໍໃຫ້ໄປຢູ່ກັບພະເຈົ້າດ້ວຍ. ລູກຂໍອະທິຖານດ້ວຍຄວາມເຊື່ອໃນພະນາມພະເຢຊູຄຣິດເຈົ້າ. ອາເມນ.